ຄືໃນການໂບກນີ້ ຄືກໍ່ແລ້ວກໍໂບກນີ້ເນາະ ແມ່ນ ເພາະວ່າຢູ່ໃນລາຄາດຽວກັນພີ່ນ້ອງເອີຍເນາະ. ເພິ່ນບອກວ່າ ອ້າຍ ວ່າຊັ້ນເນາະ ປົກກະຕິເຮົາເວົ້າ 6000 ພີ່ນ້ອງເອີຍ ເພິ່ນບອກວ່າຂໍນຳອີກນີ້ກວ່າ ວ່າຊັ້ນ 1000 ວ່າຊັ້ນຫັ້ນນະພີ່ນ້ອງເອີຍ. ກໍເລີຍວ່າ ເອົາ ເບິ່ງໄປກ່ອນເນາະ ທາງບໍ່ຈິດເອງກໍໄດ້ ທາງບໍ່ຈິດເອງກໍໄດ້ວ່າ ດຽວຊິພະຍາຍາມຫາເງິນເກັບເງິນໄດ້ເດີ ວ່າຊັ້ນ ຄັນໄດ້ກໍຊິຕື່ມພີ່ນ້ອງເອີຍເນາະ. ມື້ນີ້ເບິດຈັກສອບກໍຊະ? ສາມສອບ. ໂອ້ ສາມສອບ. ອໍ ກໍນີ້ພໍເນາະ ກໍນີ້ເນາະ ພໍ ແຕ່ວ່າການໂບກເດີພີ່ນ້ອງເດີ ບາດນີ້ກໍໄດ້ພີ່ນ້ອງເອີຍ. ໂອ້ ເຮັດປະຕູຢູ່ນີ້ນະ ກໍຊິວ່ານີ້ ອັນນີ້ເປັນຄຳແນະນຳຂອງທາງເຖົ້າແມ່ເພິ່ນເນາະ ຢູ່ທາງປະເທດອອສເຕຣເລຍພີ່ນ້ອງເອີຍເນາະ. ຕະກີ້ວ່າຊິບໍ່ເຮັດອັນນ່າ ທາງອອກໄດ໋ພີ່ນ້ອງເອີຍ ຕ້ອງມີເນາະ. ອັນນີ້ເດ້ພີ່ນ້ອງເອີຍເນາະ ເປັນປູນເນາະ ປູນຍັງເຫຼືອສາມສອບ ມາເມື່ອເຊົ້ານີ້ຫ້າສອບ ຫ້າສອບ ແລ້ວກະເງິນຂອງເຖົ້າແມ່ເພິ່ນຊື້ປະຕູກັບອັນນ່າ ອັນນັ້ນເດ້ ວົງກົບກັບບານປະຕູ ພໍດີຮອດຄົບຮອດລ້ານເດ້ ເພາະວ່າເງິນເຖົ້າແມ່ເພິ່ນໃຫ້ລ້ານໜຶ່ງ. ແມ່ທີ່ວ່າຊ່ວຍທາງນ້ອງໄຊຫຼ້າ ນ້ອງເທທອງ. ໂອ້ ທາງແມ່ ເຖົ້າແມ່ລາວ ວ່າຊັ້ນ ລູກເອີຍ ວ່າຊັ້ນເນາະ ຊ່ອຍ. ໂດຍ ກາບທັກທາຍສະບາຍດີ ກາບສະບາຍດີ ສະຫວັດດີ FC ເບິດທຸກຄູ່ສູ່ຄົນ ທັງຝັ່ງລາວ ຝັ່ງໄທ ທາງຕ່າງປະເທດເດີ ພໍ່ແມ່ພີ່ນ້ອງເດີ. ພົບພໍ້ກັບບໍ່ຈິດຄືເກົ່າອີກເດີ ພີ່ນ້ອງເດີ. ປາໂຕ ຊ່າງເພິ່ນເນາະ ຖືວ່າໄວເນາະ ຖືວ່າໄວພໍສົມຄວນພີ່ນ້ອງເອີຍ ເນາະ ຖືວ່າໄວພີ່ນ້ອງເນາະ ໄວ ອີກບໍ່ດົນເດ້ພີ່ນ້ອງເອີຍເນາະ. ໂອ້ຍເນາະ ຢ້ານແຕ່ເອົາອັນນ່າປູນມາໃຫ້ເພິ່ນບໍ່ທັນແລ້ວເນາະພີ່ນ້ອງເນາະ. ຕ້ອງວ່າອັນນ່າ 20 ກະສອບເນາະ ເພາະວ່າຄືໃນລັອດຊຸດນີ້ນະ ທາງເຮົາຈ້າງເພິ່ນໄປເນາະ ຊຸດນີ້ຄືລວມທັງກໍ່ ແລ້ວກະໂບກເນາະພີ່ນ້ອງເອີຍ ກໍ່ແລ້ວກະໂບກນະ ຊິຢູ່ໃນລາຄາດຽວກັນເນາະ. ແຕ່ວ່າໃນເລື່ອງ ໂອ້ ການເຮັດນີ້ກໍຖືວ່າໄວພໍສົມຄວນພີ່ນ້ອງເອີຍ ແຕ່ວ່າປູນກໍຄືເວົ້າແດ່ແຫຼະເນາະ ຢ້ານບໍ່ພໍພີ່ນ້ອງເນາະ ຊ່າງເພິ່ນເຮັດໄວອີ່ຫຼີ. ກະຄືວ່າພີ່ນ້ອງເອີຍເນາະ ມື້ນີ້ກໍໄດ້ອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ ສວຍງາມ ສວຍງາມພີ່ນ້ອງເອີຍ. ປາໂຕ ໃກ້ຊິສຳເລັດແລ້ວເດ້ນີ້ເນາະ ວ່າຊິເອົາບລັອກແກ້ວມາໃສ່ນຳແດ່ພີ່ນ້ອງເອີຍ ເພາະວ່າຄືຫ້ອງນີ້ ຫ້ອງນີ້ກໍກໍ່ເນາະ ກໍ່ ດຽວຊິພາ FC ໄປເບິ່ງກ່ອນ ມັນຊິອອກມາແບບໃດ. ໂຕນີ້ກໍຫ້ອງນີ້ກໍກໍ່ ແຕ່ກີ້ວ່າຊິບໍ່ກໍ່ ໂອ້ຍ ປະໄວ້ກໍມັນກໍສູນເປົ່າຊື່ໆ ວ່າຊັ້ນນະພີ່ນ້ອງເອີຍ. ສູ່ເຮົາອັນນ່າ ເອົາຂຶ້ນໄປແລ້ວກໍເຮັດປະຕູຢູ່ສຸດພຸ້ນໂລດເນາະ ເຮັດປະຕູສຸດພຸ້ນໂລດຫັ້ນນະພີ່ນ້ອງເອີຍ. ທາງຊ່າງເຮົາເນາະ ເມົາດີນີ້ເນາະ ເມົາແລ້ວນີ້ ກ້າຍ່າງໄດ້ບໍ່ຊ່າງ? ຍ່າງ ຢູ່ພ້າວນະ ພ້າວໄຖຫຸດນີ້ເດ້ຕິ ໄຖມື້ເລັກມື້ນ້ອຍເນາະ. ດີແຕ່ບໍ່ມີອັນນ່າ ອຸປະກອນໃຫ້ເພິ່ນເຮັດພີ່ນ້ອງເອີຍເນາະ. ຄັນວ່າເພິ່ນເຮັດຕໍ່ເນື່ອງນີ້ ຄືຊິແບບຈວດຈາດ ຈວດຈາດຫັ້ນນະ ເນາະ. ເອົ້າ ພີ່ນ້ອງເອີຍ ຕາມແຕ່ເນາະ ຈັ່ງໃດກໍລໍເບິ່ງໄປນຳກັນເນາະ. ດີໃຈພີ່ນ້ອງເນາະ ກໍໄດ້ສ່ຳນີ້ກໍດີໃຈແລ້ວພີ່ນ້ອງເອີຍເນາະ. ທາງຕາພໍ່ເພິ່ນຈ້າງກະຊ່າງຊຸດນີ້ໃຫ້ກໍ ໂອ້ ເປັນບຸນວາສະໜາຂອງທາງບໍ່ຈິດ ແລ້ວກະສາວມີນາເນາະ ທີ່ວ່າຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນພີ່ນ້ອງເອີຍ. ພາກັນບຸກພາກັນບືນຢູ່ໃນກາງໄຮ່ນາ ບໍ່ມີເວລາຮອດໄປຫາເງິນຫາຄຳ ຜູ້ໃຫຍ່ເພິ່ນກໍຍັງຄິດເຫັນ ພີ່ນ້ອງເອີຍເນາະ. ກໍຂໍຂອບບຸນຂອບຄຸນຫຼາຍໆເດີເນາະ ພໍ່ເອີຍເນາະ. ກໍຖືວ່າສວຍງາມເນາະ ສວຍງາມຢູ່ພີ່ນ້ອງເອີຍ ມີແຕ່ເບິ່ງໄປ ເຮັດໄປເທື່ອລະຂັ້ນຕອນ. ຂັ້ນຕອນນີ້ຄືຈະເປັນໃນເລື່ອງຂອງການກໍ່ກ່ອນ ແຕ່ວ່າຄືໃນການໂບກນີ້ ຄືກໍ່ແລ້ວກໍໂບກນີ້ເນາະ ແມ່ນ ເພາະວ່າຢູ່ໃນລາຄາດຽວກັນພີ່ນ້ອງເອີຍເນາະ. ເພິ່ນບອກວ່າ ອ້າຍ ວ່າຊັ້ນເນາະ ປົກກະຕິເຮົາເວົ້າ 6000 ພີ່ນ້ອງເອີຍ ເພິ່ນບອກວ່າຂໍນຳອີກນີ້ກວ່າ ວ່າຊັ້ນ 1000 ວ່າຊັ້ນຫັ້ນນະພີ່ນ້ອງເອີຍ. ກໍເລີຍວ່າ ເອົາ ເບິ່ງໄປກ່ອນເນາະ ທາງບໍ່ຈິດເອງກໍໄດ້ ທາງບໍ່ຈິດເອງກໍເລີຍວ່າ ດຽວຊິພະຍາຍາມຫາເງິນເກັບເງິນໄດ້ເດີ ວ່າຊັ້ນ ຄັນໄດ້ກໍຊິຕື່ມພີ່ນ້ອງເອີຍເນາະ. ໂອ້ ສວຍງາມ ສວຍງາມເນາະ. ໂອເຄໄດ໋ພີ່ນ້ອງເອີຍ ລົດບໍ່ຈິດເອງກໍມາຈອດນີ້ກ່ອນເນາະ ຖືວ່າພໍດີງາມເລີຍນະ ເອົາລົດຈອດພໍດີເໝາະເຈາະກັບລົດ. ໂອ້ ຄັນໄດ້ລົດອີກຄັນໜຶ່ງຊິໄວ້ໃສນີ້ເນາະ ຄັນໄດ້ລົດໃຫຍ່ອີກຄັນໜຶ່ງຫັ້ນນະ. ມີຢູ່ ມີຢູ່ ມີຢູ່ໝ່ອງໃດ? ຢູ່ນະ ໃກ້ເຮືອນຂ້ອຍ. ໂອ້ຍເນາະ ໃກ້ເຮືອນຂ້ອຍ. ເນາະ ເວົ້າຫົວ ເວົ້າຫຍອກເວົ້າຫົວກັນໄປນີ້ແຫຼະພີ່ນ້ອງເອີຍເນາະ. ລົດຄັນນີ້ກໍໃຊ້ໜີ້ໃຫ້ເບິດກ່ອນວ່າຊັ້ນໄດ໋ FC ເພິ່ນຊິວ່າໄດ໋ຫັ້ນເນາະ. ໂດ ເອົາ ສາມີນາ ສະບາຍດີ ສະບາຍດີ. ກິນໝາກແງວເນາະ. ນັ່ງເຝົ້າຊ່າງ. ນັ່ງເຝົ້າຊ່າງບໍ່? ດຽວຊ່າງອູ້ງານບໍ່? ແມ່ນ. ຢ້ານຊ່າງອູ້ງານເນາະ. ນັ່ງໄຖເຄື່ອງນີ້ແລ້ວ. ຊິພໍຈັ່ງເຮັດໄວດອກຊະເນາະ ເຈົ້າກໍເບິ່ງກ່ອນໄດ໋ເນາະ ໃຫ້ຂ້ອຍຫາເງິນກ່ອນເນາະ ພໍຊິໄດ້ຊື້ປູນອີກ ພີ່ນ້ອງເອີຍ ພໍໃຫ້ເພິ່ນໂບກ. ເຫັນແທ້ຊ່າງເບິ່ງ ນັ່ງກຸມເບິ່ງກ່ອນ. ແມ່ນ ນີ້ເດ້ພີ່ນ້ອງ ເປັນຍັງອີກເນາະ ໜຶ່ງ ສອງ ສາມ ສີ່ເນາະ ສີ່ກະສອບ ແລ້ວກະທາງນັ້ນເບິດ ມື້ນີ້ເບິດຈັກສອບກໍຊ່າງ? ສາມສອບ. ໂອ້ ສາມສອບ. ອໍ ກໍ່ນີ້ພໍເນາະ ກໍ່ນີ້ເນາະ ພໍ ແຕ່ວ່າການໂບກເດີພີ່ນ້ອງເດີ ບາດນີ້ກໍໄດ້ ໂຕນໜຶ່ງ 4.25 ສອບ. ເດີ ພຸ້ນພີ່ນ້ອງເອີຍ ໂອ້ ເຮັດປະຕູຢູ່ນີ້ນະ ກໍຊິວ່ານີ້ ອັນນີ້ເປັນຄຳແນະນຳຂອງທາງເຖົ້າແມ່ເພິ່ນເນາະ ຢູ່ທາງປະເທດອອສເຕຣເລຍ ພີ່ນ້ອງເອີຍເນາະ. ຕະກີ້ວ່າຊິບໍ່ເຮັດອັນນ່າ ທາງອອກໄດ໋ພີ່ນ້ອງເອີຍ ຕ້ອງມີເນາະ ກໍເລີຍຊິມາຍ້າຍໃສ່ນີ້ວ່າຊັ້ນຫັ້ນນະ. ຕ້ອງມີເນາະ ແມ່ນບໍ່? ຕັນເລີຍບໍ່ໄດ້ເດ້ເນາະ. ແມ່ນຄວາມເພິ່ນເດ້ເນາະ. ເຮົານະ ເຮົາມີທາງກິນ ໄວ້ມີທາງອອກ. ມີທາງອອກ ມີທາງອອກແລ້ວກໍຄືເວົ້ານະ ສອງມື້ດອກແລ່ນຫາໝໍພຸ້ນນະ. ໂອ້ຍເນາະ ມັນຕ້ອງໃຫ້ມີທາງອອກ ຕ້ອງໃຫ້ມີທາງອອກເນາະ. ຊິນ້ອຍຊິໃຫຍ່ກໍຕ້ອງມີເບິດ. ນີ້ເດ້ຊັ້ນເນາະ ມີທາງອອກນຳແດ່ພີ່ນ້ອງເອີຍເນາະ ເປັນປະຕູ ແຕ່ວ່າບໍ່ໄດ້ກວ້າງດອກ ພໍ່ຈິດເອົາມາ 70 ໜຶ່ງນະ ກວ້າງ 70 ສູງ 2 ແມັດ 2 ແມັດ 20 ບໍ່ 2 ແມັດ 2 ແມັດ 10 2 ແມັດ 10 2 ແມັດ 10 ທຳມະດາ ພໍດີງາມ. ໃນອະນາຄົດ ຄັນວ່າມີເງິນມີຄຳກໍຊິປູຕາກະໂລນຳແດ່ພີ່ນ້ອງເອີຍ. ອໍ ໂຕ ຖືວ່າຈວດຈາດໄດ້ດີເນາະ. ໄວ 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 ຫາເງິນບໍ່ທັນ ບັດຊ່າງມາຫາເງິນບໍ່ທັນເດ້ພີ່ນ້ອງ. ກະເບິ່ງນີ້ຢູ່ໄດ້ 3 ມື້ເນາະ ກະໃນເລື່ອງການກໍ່ນີ້ເນາະ. ສາມ ຕາກະໂລເນາະ. ຢ້ານມັນບໍ່ຈວດຈາດ ຈວດຈາດຊະເນາະ ບໍ່ມີເງິນ. ໂອ້ຍ ຄັນວ່າມີເງິນ ໃຫ້ເພິ່ນເຮັດເໝົາໂລດນະພີ່ນ້ອງ ບໍ່ຮອບໄປໃສ ໃຫ້ຂ້ອຍແລ້ວກ່ອນ ໃຫ້ຂ້ອຍແລ້ວກ່ອນຈັ່ງໄປມື້ອື່ນ. ຄັນໄດ້ມາຊິແມ່ນເໝົາເລີຍກໍໄດ້ເນາະ. ອັນນະ ກະໂລນີ້ກໍມື້ໜຶ່ງ ແຕ່ບັດທາງເຮົາບັດບໍ່ຮູ້ຈັກກັບຮ້ານເພິ່ນເນາະ ຢ້ານແບບວ່າເພິ່ນບໍ່ໃຫ້ເອົາອອກກ່ອນ. ຄົນກ່ອນ. ຄືທາງເອື້ອຍຜູ້ເພິ່ນອັນນ່າ ສົ່ງປູນຊຸດກ່ອນນີ້ພີ່ນ້ອງເອີຍເນາະ ເພິ່ນໃຫ້ເອົາກ່ອນອັນນ່າ ແຕ່ວ່າຊ່ວງນີ້ລາວບໍ່ໄດ້ເອົາມາກ່ອນ. ຢູ່ໃນຮ້ານເຂົາກໍໄດ້ຢູ່ນະ. ຢູ່ໃນຮ້ານເຮົາຊິເອົາກ່ອນໄດ້ບໍ່? ໄດ້ແຫຼະ. ຮະ? ໄດ້ເບິດ. ບໍ່? ໄດ້ເບິດ. ບໍ່ໄດ້ຢ້ານນະ ຂໍແຕ່ເຮົາໃຈໃຫຍ່. ຂໍແຕ່ເຮົາໃຈໃຫຍ່ຕິ. ປາດ ຂ້ອຍອອກກ່ອນໄດ້ບໍ່ຕິ ໂອ້ຍ ບໍ່ຄຳຫັນ ເອົາໃຫ້ດາວເບິດປີ ປີໜ້າຈັ່ງມາເກັບເຂົາກໍຍັງເອົາ ແມ່ນຢູ່ຄັນດາວເນາະ ແຕ່ເຮົາ ມັນຕ້ອງເປັນດອກເນາະ ເຂົາເຈົ້າອອກດອກໄດ້ ເຮົາເອົານຳຮ້ານ ຮ້ານເຮົາບໍ່ຮູ້ຈັກ ຮ້ານເຮົາບໍ່ຮູ້ຈັກ ເຂົາເຈົ້າອອກດອກເດ້. ດອກຫຼາຍຊະ. ກໍໄດ້ວ່າ ເຈົ້າມາເບິດແລ້ວບໍ່ ມັນຍັງຢູ່ໃນລົດ ເບິດແລ້ວ ເບິດແລ້ວ ເບິ່ງໄປກ່ອນຊັ້ນພີ່ນ້ອງເອີຍເນາະ ກະ ໂອ້ ຖືວ່າສວຍງາມເນາະ ສວຍງາມ ສວຍງາມ ປັນກັນຢູ່ເນາະ ບໍ່ພໍ ນີ້ເດ້ພີ່ນ້ອງເອີຍເນາະ ເປັນປູນເນາະ ປູນຍັງເຫຼືອສາມສອບ ມາເມື່ອເຊົ້ານີ້ຫ້າສອບ ຫ້າສອບ ແລ້ວກະເງິນຂອງຖ້າແມ່ເພິ່ນຊື້ປະຕູກັບອັນນ່າ ອັນນັ້ນເດ້ ວົງກົບກັບບານປະຕູ ພໍດີຮອດຄົບຮອດລ້ານເດ້ ເພາະວ່າເງິນຖ້າແມ່ເພິ່ນໃຫ້ລ້ານໜຶ່ງ ແມ່ທີ່ວ່າຊ່ວຍທາງນ້ອງໄຊຫຼ້າ ນ້ອງເຕທອງ ໂອ້ ທາງແມ່ ຖ້າແມ່ລາວ ວ່າຊັ້ນລູກເອີຍ ວ່າຊັ້ນເນາະ ຊ່ອຍ ຈະກໍ່ດ້ວຍຕິ ບໍ່ ຈ້າງບໍ່ແຮງເດ້ເນາະ ໂອ້ຍ ເນາະ ດຽວຊິຜິດສູດຊ່າງ ດຽວ ໂອ້ຍ ວ່າຊັ້ນ ບໍ່ຜ່ານແລ້ວນີ້ ພໍແຮງເດ້ເນາະ ຄືຂີ້ຮ້າຍແທ້ບັດນີ້ເນາະ. ໂອ້ ບໍ່ຢາກກໍ່ແລ້ວ ບໍ່ຢາກຮຽນດອກ ບໍ່ເຂົ້າຮຽນ ບໍ່ເຂົ້າຮຽນໂຕນີ້ ເທື່ອທີ່ວ່າມີເງິນຄ່າສ້າງ ດຽວຂ້ອຍຈຳເປັນກ່ອນ ບັດຂ້ອຍຈຳເປັນກ່ອນ ຢ້ານຜິດສູດຊ່າງກໍຊິວ່ານີ້ ບາງເທື່ອບາງທີເດ້ເນາະ ໂອ້ ແຕ່ຂັ້ນຕອນນີ້ຄືໂຈະກ່ອນແມ່ນບໍ່? ມື້ອື່ນເນາະ ມື້ອື່ນພໍ້ກັນ ມື້ອື່ນພໍ້ກັນ ໄກເນາະ ເມືອບ້ານເມືອຊ່ອງ ໂອ້ຍເນາະ ບ້ານໄກ ຂີ່ລົດເປັນຊົ່ວໂມງພຸ້ນຈ້ະ ຮອດ ເອົາ ເອົາ ເດີນທາງປອດໄພເດີເນາະ ເດີນທາງປອດໄພ ອຸດສ່າຂີ່ລົດມາໄກເນາະ ອຸດສ່າຂີ່ລົດມາໄກ ແລ້ວກໍບ່ອນໂຄ້ງຄະນານະ ມັນຄະນານ້ອຍ ນອນພຸ້ນບໍ່ດຽວນີ້ ນອນຢູ່ນາ ໂອ້ຍເນາະ ສະເພາະຈັ່ງໄກດອກຊັ້ນ ວ່າຢ້ານແຕ່ບ່ອນໂຄ້ງຄະນາ ບ້ານຂ້ອຍຢູ່ພຸ້ນຕິ ບ້ານຢູ່ພຸ້ນ ໂອ້ ນີ້ເດ້ ທາງຊ່າງເຮົາ ໝາກແງວເດີ ແບ່ງເອົາໂລດເດີ ເຈົ້າເອົາໄວ້ເດ້ ເອົາແລ້ວ ພາກັນປັນກັນໂລດເດີ ພາກັນປັນກັນໂລດ ຊຸເຈົ້າສາມຄົນເດ້ຫາ ເອົາແບ່ງກັນໂລດໄດ໋ ອັນນີ້ເດ້ພີ່ນ້ອງ ໂອ້ຍ ກວ້າງຢູ່ເນາະ ຖືວ່າກວ້າງຢູ່ ພໍດີງາມພີ່ນ້ອງເອີຍເນາະ ພໍດີຕະມຸຕະມິນະ ພໍດີຕະມຸຕະມິ ພີ່ນ້ອງເອີຍ ໃກ້ແລ້ວ ໃກ້ແລ້ວ 10 ລ້ານ ພໍດີເຄື່ອງເຕັມແນ່ 10 ລ້ານບໍ່? 10 ລ້ານນີ້ກໍໂອເຄຢູ່ ປີນີ້ບືນໄດ້ແຕ່ 5 ລ້ານ ພີ່ນ້ອງເອີຍ ປີນີ້ ເວລາຊື້ຂອງເຂົ້າຮ້ານ ເຮັດໄປເນາະ ເຮັດໄປ ເຮັດໄປ ພີ່ນ້ອງ ໂຕ ງາມເນາະ ຢາກໃຫ້ແລ້ວໄວໆເນາະ ແມ່ນ ຄັນແລ້ວໄວໆນີ້ ປາດໂທ້ ຄືຊິຄັກຢູ່ເດ້ ຄວາມຝັນເດ້ນີ້ ຄວາມຝັນຍິ່ງໃຫຍ່ເດ້ ຍິ່ງໃຫຍ່ທີ່ສຸດ ຍິ່ງໃຫຍ່ທີ່ສຸດ ແນ່ມືຂ້ອຍໄປຫາຂຸດອັນນີ້ ແມງໄມ້ກິນ ເນາະ ຄັກແນ່ດີ ມັນເປັນຕຸ່ມແລ້ວມັນຂຶ້ນໂພງຂຶ້ນອັນນີ້ເດ້ ຜຸດຄັນເນາະ ວ່າຊິໃຫ້ເຈົ້າຊື້ຢາມາຢູ່ ເອົາແປ້ງໃສ່ກ່ອນ ແປ້ງໃສ່ກໍບໍ່ທັນໃສ່ຈັກທີ ໂອ້ ເນາະ ເຮັດຄັກໃດເພິ່ນເນາະ ທຳຄວາມສະອາດຄັກດີຊ່າງເພິ່ນນີ້ເນາະ ເອົາ ອັນນັ້ນໄດ້ວະ ອັນນັ້ນເພິ່ນນະ ໜ້າທີ່ເພິ່ນຊະ ໜ້າທີ່ເພິ່ນເຮັດອັນນີ້ ເວລາເລີກງານ ເງິນຈະອອກກ່ອນບໍ່ຄືວ່າ ບໍ່ໄດ້ເງິນລາວ ເອົາເງິນລາວແລ້ວກັບບໍ່ລ້າງກະຊິ ຕະປູເປັນຈັ່ງໃດຊະ ເອົາເງິນນຳເຈົ້າບໍ່? ເອົາເງິນນຳຂ້ອຍ ປູ 10 ນີ້ແຫຼະ ຊື້ຕະປູມາຕອກໃສ່ເນາະ ມາຊິເອົາເຫຼັກນີ້ຕອກແລ້ວມັນຕອກບໍ່ໄດ້ ມັນຄົດນີ້ ບໍ່ແຮງແລ້ວເນາະ ມັນແມ່ນແນວມັນເນາະ ເພາະລາງອັນມາໄດ້ຢູ່ໃນເຫຼັກຕອກ ອັນນີ້ມັນຖືກຕົວອ່ອນນະ ນະ ນິ້ມດີ ມັນຂີ້ໝ້ຽງເດ້ເນາະ ມັນກິນຂີ້ໝ້ຽງໄດ້ຈັງໃດ ຮຽບຮ້ອຍ ຮຽບຮ້ອຍ ບັດນີ້ເນາະ ພຸ້ນແຫຼະ ມື້ອື່ນພໍ້ກັນໃໝ່ເນາະ ມື້ອື່ນພໍ້ກັນໃໝ່ ເຊົ້ານີ້ໄປຫາ ກໍຊິເນາະ ໄດ້ເຮັດໄດ້ກໍຄ່ອຍເຮັດໄປ ພີ່ນ້ອງເອີຍເນາະ. ຖືວ່າໂອເຄເນາະ. ໂອ້ຍ ບໍ່ແລ້ວໄດ໋ ປະໄວ້ແນວໃດກໍບໍ່ແລ້ວເນາະ. ໂອ້ ມາມື້ດຽວເນາະ ສົມມື້ດຽວໂອເຄແລ້ວ ສ່ຳນີ້ໂອເຄແລ້ວເນາະ. ໄວຢູ່ເນາະ. ໄວຢູ່ ໄວຢູ່. ໂອ້ ເກີນສອງສາມມື້. ເທຄານມື້ນີ້ມາກໍ່ມື້ນີ້ເຖິງຄານ. ແລ້ວກໍເທມື້ນີ້ກໍ່ມື້ນັ້ນສຸດ. ປັນກັນເນາະ. ສ່ວນບລັອກແກ້ວໄດ້ຊະ ສົມມຸດວ່າເຮົາບໍ່ໃສ່ຕາມຄານກໍໄດ້ເນາະ ແມ່ນບໍ່? ອັນນີ້ຄັນໃສ່ຕາມຄານຕ່ຳນີ້ເນາະ. ຕ່ຳ ບໍ່ໄດ້ໃສ່ຕາມຄານບລັອກແກ້ວ. ກໍ່ຂຶ້ນປະມານກ້ອນໜຶ່ງ ຫຼືວ່າສອງ. ແມ່ນໆໆ ດຽວຊິເກັບເງິນກ່ອນ ພີ່ນ້ອງເອີຍເນາະ. ບໍ່ເກີນມື້ທີ ໂອ້ຍ ມື້ນີ້ໂບກ ມື້ນີ້ກໍ່ເທຄານ ມື້ຮືເນາະ. ຕົວນີ້ນີ້ເອົາໃສ່ຕາມຄານກໍໄດ້ ຕົວນີ້ເອົາຊ່ຳຕົວນີ້ໄດ້ນີ້. ຕົວນີ້ແມ່ນຄານເນາະ ຕົວນີ້ເນາະ. ໂອ້ ຫຼັງກົບນີ້ເຮົາໃສ່ກໍໄດ້. ແມ່ນໆໆ. ເຮົາບໍ່ຢາກໃສ່ຫຼັງກົບ ເຮົາມາໃສ່ກາງຫ້ອງນີ້ກໍໄດ້. ແຄ່ນີ້ກໍໄດ້ເນາະ. ໄດ້ຢູ່ເນາະ ພໍດີເລີຍແຫຼະ. ໂອເຄ ຂອບໃຈຊ່າງຫຼາຍໆ ຂອບໃຈຊ່າງຫຼາຍໆ. ເບິ່ງດີໆເດີ ເບິ່ງດີໆເດີເນາະ. ລົດຢູ່ໃນລົດເດ້ນະ ເຮົາບໍ່ໄດ້ເກັບຊັບ ເອົາລົດເລີຍ. ບັກງຽວ. ຫວານໄດ໋ ບັກງຽວມັນຫວານ. ເອົາ ເຂົາຂຶ້ນໃຫ້ບໍ່ນີ້ນະ? ຂຶ້ນເອງເດ້. ແຕ່ລົດກໍຄືເອົາໜ້ອຍແທ້. ໂຢ ປັນກັນໄດ້ກັບບໍ່ຄຳໄດ໋ ສອງໂຈມພຸ້ນ ປັນກັບບໍ່ຄຳ. ສອງໂຈມພຸ້ນ ບໍ່ທຳມະດາ ຫຼາຍຢູ່. ເດີ ເປັນໃດ ງາມບໍ່? ຍິ້ມເປີຍໆ. ມື້ນີ້ຂາຍເຄື່ອງກໍຢູ່ກັບທີ່ວ່ານັ່ງພໍຊາ ນັ່ງແຍງບໍ່? ແມ່ນ. ໄດ້ ບັດເຮົາເອົາປະຕູໃສ່ບັດຄັກເນາະ. ງາມເນາະ ໃສ່ປະຕູໃສ່ ຄືວ່າຄັກເດ້ພີ່ນ້ອງເອີຍ ມື້ນີ້ນະ. ໃສ່ປະຕູເຫຼືອງຄັກແລ້ວ. ຜູ້ໃດພີ່ນ້ອງ ຜູ້ໃດ ໃນຄວາມຄິດເນາະ ໂຕນີ້ນະ ປີ ອັນນະ ຮ້ານນີ້ນະ ຈັ່ງໃດກໍຕາມແຕ່ພີ່ນ້ອງເອີຍເນາະ ມັນກະ ຖ້າວ່າເຮັດໃຫ້ແລ້ວແລ້ວກໍແລ້ວເນາະ. ແມ່ນ. ເຮັດມາ ເຮົາມີເຮົາຈຶ່ງໃສ່ພີ່ນ້ອງເອີຍ. ແຕ່ວ່າຄ່ອຍເປັນຄ່ອຍໄປແຫຼະ ແຕ່ວ່າຢາກໄດ້ປະຕູເລື່ອນ ເພາະວ່າເຮັດແລ້ວແລ້ວເລີຍ ຄືປະຕູແບບນັ້ນນະ. ໂອ້ ເບິ່ງເດີ ຄືປະຕູແບບນັ້ນກໍໄດ້ຢູ່ພີ່ນ້ອງເນາະ ແຕ່ວ່າມັນຮູ້ສຶກວ່ານັອດ ຫຼືວ່າບ່ອນເຮົາເຊື່ອມນະ ມັນຢາກສີກຫັ້ນນະພີ່ນ້ອງເອີຍເນາະ. ກໍງາມຢູ່ເນາະ ກໍເລີຍວ່າ ເອົ້າເນາະ ເຖິງຊິເປັນຈັ່ງໃດກໍຕາມແຕ່ ເຮັດຈົນກວ່າມັນຊິຄົບພຸ້ນແຫຼະເນາະ. ເຮັດຈົນກວ່າມັນຊິຄົບພີ່ນ້ອງເອີຍ. ປະຕູເນາະ ປະຕູເຮົາກໍມີ ມັນຊິເປື້ອນຫັ້ນດອກ. ເອົາ ໃນຕູ້ເຢັນເຈົ້າຊິໄວ້ຂ້າງໃດ ໃນຄວາມຄິດ? ໂອ້ຍ ເຮັດແລ້ວກ່ອນ. ແລ້ວກ່ອນຢູ່ ຫາກຊິຖາມເບິ່ງກ່ອນເນາະ. ບ່ອນນີ້ນະ ຂ້ອຍຊິຂາຍນ້ຳປັ່ນ. ບ່ອນຂ້າງນີ້. ໃຊ່ແລ້ວ. ຂ້າງນີ້ ຂ້າງນີ້ ຊິຂາຍນ້ຳປັ່ນ. ນັ່ງນຳແດ່ຕິ. ແມ່ນ. ນັ່ງ ນັ່ງມາທາງນີ້. ນັ່ງທາງໃດກໍໄດ້ເນາະ. ແມ່ນ. ບາງທີນະ ຢ່າເວົ້າກ່ອນ. ບາງທີມັນເອົາໝາກຫຸ່ງມາຕຳເດ້ຊະ. ຂາຍຕຳໝາກຫຸ່ງເດ້ເນາະ. ຕຳໝາກຫຸ່ງຈ້ຳ. ເຮັດໄປໂລດແຫຼະເນາະ ເຮັດໂລດແຫຼະ ຄັນຢາກເຮັດ ເຮັດໂລດນະ ບໍ່ໄດ້ຂັດດອກພີ່ນ້ອງເອີຍ. ແນວໃດຫາເງິນຫາຄຳໄດ້ ແນວໃດຊິ ລອງເບິ່ງ. ມີຕຳ ພະອາຈານເພິ່ນມານີ້ແຊບນະ. ຊື່ໄດ້ເຈົ້າວ່າ. ບໍ່ ມັນຂຶ້ນຢູ່ກັບຄົນຕຳເດ້. ບໍ່ ມັນບໍ່ໄດ້ກ່ຽວເດ້ ມັນກ່ຽວກັບປາແດກໄດ້ວ່າຈິດ. ຊັ້ນບໍ່? ແມ່ນ ປາແດກລາວມານະແຊບໆ. ຢູ່ເນາະ ຢູ່ມຸກ ດາຫານເບິ່ງແດ່. ຢູ່ລາວເຮົາບໍ່ໄດ້ມີນີ້ ຢູ່ລາວ. ແມ່ນໆ ພີ່ນ້ອງເອີຍ. ເອີຍ ເນາະ ກະຟັງໄປພີ່ນ້ອງເນາະ ຟັງໄປເດີເນາະ ວ່າຊິເປັນຈັ່ງໃດ. ແຕ່ວ່າຈາກທີ່ເຮົາເບິ່ງນີ້ຄືເປັນຮູບເປັນຮ່າງໄດ້ເນາະ. ອໍ ຖືວ່າສວຍງາມແລ້ວພີ່ນ້ອງເນາະ. ທາງຊ່າງເພິ່ນກະກຳລັງເນາະ ຕອນນີ້ກຳລັງໃສ່ອັນນ່າເດັກພີ່ນ້ອງເອີຍເນາະ ຕຽມພ້ອມ. ມື້ອື່ນນີ້ເພິ່ນຊິມັດຄານເດ້ນີ້ ມື້ອື່ນນີ້ມັດຄານໄວ້ ແລ້ວກະຊິອັນນ່າເທຄານມື້ອື່ນ. ມື້ຮືນີ້ຄືຊິເປັນອັນນ່າ ກໍ່ຂຶ້ນ ແລ້ວກໍຊິຕັ້ງບລັອກແກ້ວ. ອໍ ເຫັນບໍ່ ຄັນວ່າຂອງບໍ່ຄົບນະ ຊ່າງເພິ່ນເນາະ ຊ່າງເພິ່ນ ຄືວ່າແຫຼະພີ່ນ້ອງເອີຍ ໂຕອັນນີ້ແຫຼະນີ້ ຄັນວ່າເອົາມາກ່ອນໄດ້ ຄືຮ້ານເອື້ອຍນົກລາວຍັງວ່າໄຄແດ່ ໂຕ ອັນນີ້ກໍຕິດຕີໄປຈາກບານປະຕູ ບໍ່ແມ່ນ ເງິນຂອງທາງແມ່ເພິ່ນ ເງິນທາງແມ່ ແມ່ນ ເງິນທາງແມ່ເພິ່ນ 1 ລ້ານນັ້ນແຫຼະ ກັບປູນຫ້າສອບ ເອົາໃສ່ຫັ້ນນະ ເຫັນບໍ່? ຕະກີ້ກໍບໍ່ໄດ້ມີໃນຄວາມຄິດວ່າຊິໃສ່ດອກພີ່ນ້ອງເອີຍ ແຕ່ວ່າພໍເຮົາໃສ່ກໍ ມັນກໍແມ່ນຄວາມຢູ່ເດ້ ທີ່ວ່າຂາດໃນຮ້ານເຮົາ ປູນຫັ້ນແຫຼະ ປູນ ກັບ ບລັອກແກ້ວ ບລັອກແກ້ວ ແມ່ນ ປູນ ສອງຢ່າງນີ້ເນາະ ແມ່ນ ປູນກັບບລັອກແກ້ວພີ່ນ້ອງເອີຍ ປູນໜຶ່ງເພິ່ນວ່າໂຕນໜຶ່ງອາດຈະພໍເພິ່ນວ່າ ໂຕນໜຶ່ງ ວ່າເພິ່ນຊິເທນີ້ໃຫ້ເດ້ ວ່າຈິດນີ້ມາເບິ່ງ ໂຕນັ້ນມັນຕ້ອງອີກໄດ໋ ສາມີນາເອີຍ ມັນຕ້ອງກວ່າໂຕນ ຫຼາຍ ແມ່ນ ຕ້ອງປະມານ 30 ສອບພຸ້ນ ປະມານ 30 ສອບພຸ້ນໄດ໋ ຈຶ່ງໄດ້ ເພື່ອຊິປັບປຸງໃຫ້ສຳລັບບ່ອນ ເພາະວ່າໂຕນໜຶ່ງນີ້ຄືສະເພາະໃນຮ້ານເຮົາຢ່າງດຽວໄດ໋ ສະເພາະຮ້ານ ສະເພາະຮ້ານຢ່າງດຽວໂຕນໜຶ່ງພີ່ນ້ອງເອີຍເນາະ ແຕ່ວ່າໂຕຂ້າງນອກນີ້ຊິຢູ່ໃນປະມານ 10 ປາຍປະ ແຕ່ວ່າຮ້ານເຮົາກໍກວ້າງ ໂອ້ຍ ກວ້າງໃນ ເບິ່ງແບບນີ້ນະ ກວ້າງເລີຍ ກວ້າງບໍ່? ແມ່ນ ເອົາພີ່ນ້ອງເອີຍ ເບິ່ງເດີ ຊັ້ນເດີເນາະ ພີ້ແຫຼະ ຈາກພີ້ແຫຼະ ເບິ່ງ ຈັກກວ້າງຈັກບໍ່ໄດ໋ ນີ້ ຊິເບິ່ງກ່ອນ ຈາກເສົານີ້ໂລດເດ້ນີ້ ເພາະວ່າເຮົາອັດຂີ່ລົດນີ້ເນາະ ຈົນຮອດພຸ້ນແຫຼະພີ່ນ້ອງເອີຍ ແຕ່ວ່າບ່ອນມີນານີ້ຊິ ແຕ່ວ່າມັນຊິສູງໄດ໋ ຫ້ອງກວ້າງນີ້ຊິສູງ ມີຄວາມຄິດຂ້ອຍໄດ້ ບັດນີ້ກໍ ຕູ້ໂຊ ຕູ້ໂຊ ຂອງພັນເດ້ ແມ່ນໆໆ ຕູ້ໂຊ ແລ້ວກໍຕູ້ແຊ່ ຕູ້ແຊ່ ແມ່ນ ເອີຍ ບ່ອນອາຫານສົດເດ້ ຕູ້ສົດກັບຕູ້ ຕູ້ສົດ ບາງເທື່ອບາງທີກໍເອົາມາໄວ້ພີ້ກໍໄດ້ ມາໄວ້ພີ້ ຕ້ອງໄວ້ຮຽງກັນຕິ ບາງເທື່ອບາງທີກໍເກັບໄວ້ຫັ້ນ ບໍ່ໄດ້ ເກັບໄວ້ໃນໃດ ຊັ້ນຊິວ່າໜີອອກມາເນາະ ກໍລຽງກັນນີ້ກໍໄດ້ຢູ່ ລຽງກັນເນາະ ແມ່ນ ລຽງກັນຊັ້ນພີ່ນ້ອງເອີຍ ລຽງກັນ ຄືຕູ້ໂຊ ຕູ້ກະແລັມ ແລ້ວກໍຕູ້ອັນນ່າ ໃສ່ອາຫານສົດເນາະ ແຕ່ວ່າຕູ້ແຊ່ເຮົາ ຕູ້ອັນນັ້ນນະເນາະ ບໍ່ເອົາອັນນັ້ນກໍ ບໍ່ເອົາໃຫຍ່ກໍໄດ້ ແມ່ນ ເອົາແບບຫຼຸດຂອງບໍ່ແຊນໜ້ອຍໜຶ່ງ ແມ່ນໆ ຫຼຸດຂອງບໍ່ແຊນໜ້ອຍໜຶ່ງ ພໍໄດ້ ບໍ່ແຊນ ສ່ຳນີ້ກໍດີງາມ ແມ່ນ ສ່ຳນີ້ເນາະ ບໍ່ແຊນເພິ່ນກໍອັນນັ້ນໃດ ເພິ່ນກໍມີຂ່າວດີ ແບບເພິ່ນກໍໄດ້ກໍ່ ແມ່ນໄດ້ກໍ່ອອກໄດ໋ ເພິ່ນກໍໄດ້ ບໍ່ ຄັກໄດ໋ ຕອນໃດນະ ເຫັນເພິ່ນເອົາໄມ້ ໂຄງໄມ້ຂຶ້ນໄດ໋ ນະ ໂອ້ ບ່ອນເພິ່ນເວົ້າຫັ້ນບໍ່ ໂອ້ ມັນແດດ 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 ເອົາ ນັ້ນແຫຼະ ຟັງໄປ ຄືກັນພີ່ນ້ອງ ຟັງໄປ ຟັງໄປ ຜູ້ທີສາມອັນເດ້ນະ ແມ່ນ ພໍດີເລີຍ ຜ້າໂຕນີ້ນະ ແມ່ນ ບັດນີ້ຂ້າງນັ້ນ ບັດນີ້ ເຈົ້າຊິເຮັດແນວໃດຂ້າງນັ້ນ ຂ້າງນີ້ບໍ່ ຂ້າງນີ້ຂ້ອຍຢາກໄດ້ແບບຂອງແມ່ນົນມາໃສ່ຫັ້ນເດ້ ຕິດຝາບໍ່ ແມ່ນ ຕິດຝາຍາວເລີຍ ແນວວາງຄອງແບບແມ່ນົນຫັ້ນນະ ໂຕນີ້ເດ້ຊະ ຂ້າງນີ້ກໍໃສ່ຄືກັນ ຄືກັນ ແບບເອົາຕິດຝາເລີຍ ຕິດຝາ ແຕ່ຂອງເກົ່າເຮົາກໍເກັບໄວ້ ມາໃສ່ກາງ ກາງ ແມ່ນນະ ຈັກຊິໄດ້ບໍ່ໄດ້ ເອວເວົ້າໄປຊື່ ໂອ້ ມັນຮ້ານຄ້າມັນຕ້ອງເປັນແນວນັ້ນແຫຼະພີ່ນ້ອງເອີຍເນາະ ເນາະ ເອົາເບິ່ງໄປຊັ້ນເດີ ແມ່ນົນເພິ່ນວ່າຄັກຢູ່ ເພິ່ນວາງຄອງແບບສະອາດສະອ້າງນະ ງາມ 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 ຕິດຝາເລີຍເນາະ ຕິດຝາ ຕິດຝາ ມັນຊິເຮັດໃຫ້ພື້ນທີ່ຂອງເຮົາມັນກວ້າງ ແມ່ນ ມັນກວ້າງຂຶ້ນ ເບິ່ງເດີ ລົມເດ້ ລະຫວ່າງນີ້ເນາະ ໂອ້ ເພື່ອເຕັມນີ້ກໍຖືວ່າສຸດຍອດເດ້ນີ້ພີ່ນ້ອງເອີຍເນາະ ຍອດ ໂອເຄເດ້ ດີໃຈບໍ່ໄດ້ເວົ້າເລີຍ ເອົາເປັນປະເພດຂອງຢູ່ຂອງກິນເຮົານີ້ແຫຼະພີ່ນ້ອງເອີຍ ປະເພດເຄື່ອງໃຊ້ ແຕ່ປະເພດຂອງໃຊ້ຕ່າງໆອື່ນໆນະ ຖືວ່າພັງໄປເນາະ ມີຫຍັງເຮົາກໍຊິຄ່ອຍທະຍອຍ ທະຍອຍເອົາມາ ແຕ່ວ່າອັນນີ້ກໍຖືວ່າໂອເຄແລ້ວພີ່ນ້ອງເອີຍເນາະ ບາງທີກໍບໍ່ຕັ້ງໜ້າຮ້ານກໍໄດ້ ເຮົາຂາຍເຄື່ອງວ່າຕິ ນີ້ມາຕັ້ງຕົວນີ້ກໍໄດ້ ນ້ຳປັ່ນຂ້ອຍ ນ້ຳປັ່ນ ຊີ້ນໝູ ຕັນທາງ ສາມີນາ ຕັນທາງຫຍັງ ທາງໃດນີ້ ທາງ ທາງ ໂອ້ຍ ເຊື່ອຂ້ອຍນີ້ ຮະ ທາງນີ້ນະ ທາງຍ່າງ ນີ້ ຈຸດນີ້ເປັນທາງຍ່າງ ໃຜຊິໄວ້ຕັນນີ້ປະຕູເນາະ ນີ້ປະຕູເລື່ອນຊີ້ ເອົາປະຕູເລື່ອນຄືກັນ ມັນກໍບໍ່ໄດ້ວາງຊຸດ ໃຜຊິຕັນທາງໂຕນີ້ເນາະ ເຫັນວ່າກໍໄດ້ ເອົາ ເຮົາກໍຍ່າງມາພີ້ແລ້ວນີ້ ມັນກໍບໍ່ໄດ້ໄກເນາະ ໄດ້ຫາ ເຊື່ອຂ້ອຍໂລດນະ ບໍ່ໄດ້ ມັນຈະບໍ່ເຮັດແນວນັ້ນບໍ່ໄດ້ ເອົ້າ ເຮັດອະໄລຊະ ໂອ້ ຕັນທາງຊິໄດ້ນີ້ ເວລາລົດຊິໄດ້ນີ້ ເຈົ້າກໍທາງນັ້ນມັນຍາກ ເອົ້າ ລົດກໍພຸ້ນ ລົດກໍ ຮະ ຄືຊິຢູ່ນີ້ຕິລົດນະ ລົດປານນີ້ແຫຼະ ໂອ້ ພີ່ນ້ອງເອີຍ ເອົາເບິ່ງໄປຊະເນາະ ບໍ່ເວົ້າເຖິງ ບໍ່ເວົ້າກ່ອນແຫຼະ ພີ່ນ້ອງເອີຍ ມີແຕ່ເບິ່ງວ່າມັນຊິແລ້ວ ຂ້ອຍບອກວ່າໃຫ້ເຈົ້າຈອດລົດ ປີໃດ ພີ່ນ້ອງເອີຍ ບໍ່ໄດ້ດອກ ເຮົາຖອຍລົດເດ້ແມ່ນາເອີຍ ບາງທີກໍເອົາລົດຈັກມາຈອດຢູ່ພີ້ ຮ້ານເກົ່ານີ້ ມັນຫາກເປັນໄປເນາະ ມັນຫຍັງກໍໄດ້ພີ່ນ້ອງເອີຍ ມັນຫາກເປັນໄປເບິດເນາະ ນີ້ເດ້ ເຂົາເຈົ້າເຮັດກິນຫຍັງກໍ ຂ້ອຍຮູ້ສຶກວ່າຄືປຸ້ນທ້ອງແທ້ ແກງໜໍ່ໄມ້ ໂຕ ກິນບໍ່ລະ ຂ້ອຍຢາກກິນຕົ້ມໄຂ່ ໂອ້ຍ ກິນຕົ້ມໄຂ່ ກິນແນວຍາກ ຍາກບໍ່ຕົ້ມໄຂ່ ຍາກເລີຍເນາະ ຍາກ ຍາກ ຄັນຍາກກະ ໃຜກໍນັບເລີຍ ຄັນຍາກກໍບໍ່ເຮັດ ຄັນຍາກ ກິນບໍ່ ກິນບໍ່ ຊິຕົ້ມໃຫ້ ເອົາ ທອດເນາະ ເອົາທອດໄຂ່ໃສ່ ທອດໄຂ່ກັບຫຸງເຂົ້າເຈົ້າ ເຈົ້າໜຶ້ງເຂົ້າເລີຍ ບໍ່ໄດ້ໜຶ້ງແລ້ວ ພໍດີ ພໍດີຫຸງເຂົ້າເຈົ້າ ໂອ້ຍ ກິນກັບ ກັບທອດໄຂ່ ແລ້ວແຕ່ ແລ້ວແຕ່ເນາະ ມີຜັດກະເພົາ ເຈົ້າລະບໍ່ຊື້ຜັດກະເພົາ ບໍ່ຊື້ຜັດກະເພົາມາເນາະ ໂອ້ຍເນາະ ຢາກກິນເດ້ເນາະ ຫຼືວ່າຜັດໄປຄືເຈົ້າເຮັດບໍ່ເນາະ ຄັກເດ້ນະ ຜັດກໍໄດ້ຢູ່ ປຸ້ນທ້ອງພີ່ນ້ອງເອີຍ ໂອ້ ຮູ້ສຶກວ່າ ບໍ່ໃສ່ກະເພົາກໍໄດ້ ແຊບຢູ່ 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 ຈັກໜ້ອຍກ່ອນເນາະ ຈັກໜ້ອຍ ຈັກໜ້ອຍ ອ້າວ ພີ່ນ້ອງເອີຍ ເຮັດຜັດເນາະ ເຮັດຜັດເອົາ ຄືຊິປະມານນີ້ເນາະ ພີ່ນ້ອງເນາະ ໂອ້ຍ ດີໃຈ ດີໃຈສຸດໆເລີຍ ພີ່ນ້ອງເດີເນາະ ຄວາມຝັນ ຖ້າບໍ່ມີຜູ້ຫຼັກຜູ້ໃຫຍ່ເພິ່ນກໍບໍ່ຮອດເທົ່າຊຸມື້ນີ້ພີ່ນ້ອງ ແມ່ນຄວາມຝັນເດີພີ່ນ້ອງເດີເນາະ ໃກ້ຊິເປັນຈິງແລ້ວ ມີແຕ່ຜູ້ໃຫຍ່ເພິ່ນຊັບພອດພີ່ນ້ອງເອີຍເນາະ ຂໍກາບຂອບຄຸນ ຂອບຄຸນທັງຜູ້ຫຼັກຜູ້ໃຫຍ່ທຸກໆທ່ານ ທີ່ຄິດເຫັນພີ່ນ້ອງເອີຍ ໂອເຄ ໂອເຄເດີພີ່ນ້ອງເດີເນາະ ຢາກກິນເຂົ້າແລ້ວພີ່ນ້ອງເອີຍ ເວົ້າກໍເຈັບທ້ອງແລ້ວບັດນີ້ກໍໄດ້ ໂອເຄພີ່ນ້ອງເອີຍ ສະບາຍດີ ສະບາຍດີເດີພີ່ນ້ອງເດີ.